ເຈົ້າຍິງຊັນວາມາແລ້ວ. ເຮົາຈະມາສູ່ຫ້ອງນ້ຳຕ້ອງຄັນ ບ້ານ VIP ເນາະ. VIP ກໍຈະເປັນບ້ານເຊົ່າແບບຢູ່ແບບຄອບຄົວເນາະ ມັນຈະເປັນ VIP ເລີຍເນາະນີ້. ບ້ານ VIP ຈະເປັນແບບນີ້ເນາະ. ເຮົາຈະໄປເບິ່ງ ນ້ອງໆ ມາ ນ້ອງໆ ຢ່າດື້ຢ່າສົນຢ່າແລ່ນເດີ ດຽວຈະຕົກໜ້າຜາເອົາເນາະ. ແລ້ວກໍມີເສື້ອອີກ ເພາະວ່າມັນເປັນກາງປ່າຈັ່ງຊີ້ນະ ກາງປ່າແຕ່ບໍ່ມີກາງໂຄກ. ນ້ອງໆ ຕ້ອງລະວັງ. ນ້ອງໆ ລະວັງເນາະ ເດັກນ້ອຍຄັນກິ້ງລົງໄປຫັ້ນລະໄປປ່າເລີຍເນາະ ແລ້ວກໍຈະມີອີ່ຫຍັງບາງຢ່າງທີ່ມາກິນພວກເຮົາເນາະ. ນີ້ກໍເນາະ ເບາະອີ່ຫຍັງວ່າ ເຂົາເຈົ້າຂຽນວ່າຈຸດຊົມຕາເວັນຕົກເນາະ ເຫັນບໍ່ປ້າແມ່ນ້ອຍ? ເຂົາເຈົ້າຂຽນວ່າຈຸດຊົມຕາເວັນຕົກເນາະ. ດຽວເຮົາຈະໄປຈຸດຊົມຕາເວັນຕົກແມ່ນອີ່ຫຍັງຊີ້ນະ ໝ່ອງທີ່ວ່າເຮົາເອົາໄວ້ເບິ່ງຕາເວັນທີ່ກຳລັງຈະຕົກດິນ. ມາເບິ່ງພູເຂົາຫັ້ນນະ ນີ້ພູເຂົາ. ເຮົາຈະຂຶ້ນມາແລ້ວເນາະ. ເບິ່ງວິວງາມໆແບບນີ້ເນາະ ຕ້ອງມາ ທຸກຄົນລະວັງ ສະບາຍດີວັນເລເນາະ. ທຸກຄົນຫ້າມລົງໄປບ່ອນເລິກໆເດີ ນ້ອງໆຕ້ອງເບິ່ງເດັກນ້ອຍເດີ ເພາະວ່າຢ້ານເດັກນ້ອຍນະຕົກລົງໄປແລ້ວບໍ່ມີໃຜຊ່ວຍເລີຍເນາະ. ອີກຢ່າງຕຳຫຼວດກໍບໍ່ສັນຍາ. ຢູ່ວັນເລມີກິດຈະກຳຫຼາຍຢ່າງເນາະ ຢູ່ວັນເລນະ ທັງມີຫຍັງກໍແຕ້ມຮູບ ຂີ່ລົດຖີບອີ່ຫຍັງບໍ່ໄດ້ເຊົ່າເນາະ ແຕ່ວ່າແຕ້ມຮູບນີ້ບໍ່ໝັ້ນໃຈເນາະວ່າໄດ້ຊື້ຫຼືວ່າອີ່ຫຍັງເນາະ ແຕ່ວ່າຂີ່ລົດຖີບມັນຂີ່ຟຣີເນາະ ຕັ້ງແຕ່ວ່າຕ້ອງໄດ້ອ່ານປ້າຍກ່ອນ ບາງບ່ອນເຂົາເຈົ້າກໍແບບບໍ່ໃຫ້ເຂົາເອົາລົດຖີບເຂົ້າເນາະ ແບບເຮົາຕື່ນມາຢາກສະບາຍ ແລ້ວກໍຂີ່ລົດຖີບມາເອັກເຊີໄຊຮ່າງກາຍເຮົາແຂງແຮງເນາະ. ແລ້ວດຽວເຮົາຈະຂີ່ລົດຖີບແລ້ວ ດຽວເຮົາຈະພາໄປຂາຍເຄື່ອງ ຊື້ເຄື່ອງທີລະໜຶ່ງເນາະ ເພາະວ່າມື້ຄືນນີ້ແມ່ນເຂົາເຈົ້າປິດກ່ອນເນາະ ແລ້ວເຂົາເຈົ້າບອກວ່າເຂົາເຈົ້າຈະເປີດ 7 ໂມງນະ ເຮົາຫັ້ນນະໄປເລາະເບິ່ງແລ້ວ ເຮັດຫຍັງເບິດແລ້ວ ເຮົາຈະໄປເກັບສະຕໍເບີຣີ ຫ່າງຈາກນີ້ໄປປະມານ 100 ຫຼັກ. ພໍ່ແມ່ເຮົານະພາໄປເກັບສະຕໍເບີຣີ ແລ້ວກໍພາໄປນ້ຳຕົກເນາະ ແລ້ວພວກເຮົາເຢັນສະບາຍເລີຍ ເນາະ. ແລ້ວດຽວເຮົາຈະໄປໂຮງແຮມອັນອື່ນເນາະ ເພາະວ່າອັນນີ້ເຮົາເຊົ່າແຕ່ມື້ດຽວເນາະ ແລ້ວເຮົາຈະໄປເຊົ່າຢູ່ໝ່ອງອື່ນເນາະ. ດຽວໄປເບິ່ງກັນວ່າເຮົານະຊິໄດ້ສະຕໍເບີຣີມາຈັກອັນເນາະ ແຕ່ວ່າກ່ອນອື່ນເຮົາຕ້ອງໄປຂີ່ລົດຖີບກ່ອນເນາະ. ມັນແຮ່ງໄກກ່ອນເດີມເນາະ ເພາະວ່າມັນຫ່າງຈາກນີ້ເປັນ 100 ຫຼັກເນາະ ແຕ່ວ່ານ້ຳຕົກແມ່ນຂີ່ໄປແປັບດຽວກໍຮອດແລ້ວ ອັນໃກ້ໆເນາະ ແຕ່ວ່າເຮົາຈະໄປເກັບສະຕໍເບີຣີກ່ອນ ເພາະວ່າເຮົານະຊິໄປເກັບເຄື່ອງຂຶ້ນລົດ ແລ້ວເຮົາຊິໄປຊອກແຮມຢູ່ບ່ອນໃໝ່ເລີຍເດີ.